ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາມາຕາມຕິດວິຖີຊີວິດຂອງຊົນເຜົ່າລາຫູເນາະ ເພາະວ່າຂ້ອຍມີຄວາມສົນໃຈກ່ຽວກັບເລື່ອງຊົນເຜົ່າລາຫູນີ້ຄ່ອນຂ້າງຫຼາຍນະ. ມັນແບບວ່າເຂົາໃຊ້ຊີວິດແບບງ່າຍໆເນາະ ຫາກິນຕາມພູຕາມປ່າຄືແບບນີ້. ອັນນີ້ບໍ່ແມ່ນໝູ່ບ້ານເດີທຸກຄົນເດີ ອັນນີ້ຈະເປັນໝູ່ບ້ານກາງປ່ານະ ມັນບໍ່ແມ່ນແບບໝູ່ບ້ານຄົນເລີຍເນາະ. ແຕ່ວ່າຈະເປັນໝູ່ບ້ານກາງປ່າ ມັນມີໜຶ່ງ ສອງ ສາມ ສີ່ ປະມານຫົກເຈັດຫຼັງຄານີ້ແຫຼະ. ແຕ່ວ່າມັນເປັນບ່ອນທີ່ສະຖານທີ່ລ້ຽງສັດເນາະ ລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງໝາ ລ້ຽງຄວາຍ ລ້ຽງງົວ ມັນຫຍັງເຕັມຢູ່ນີ້ເນາະ ຢູ່ກາງປ່າເລິກເລີຍນີ້. ວິຖີຊີວິດໂຄດອະລັງການນະ ໃຊ້ຊີວິດແບບງ່າຍໆ ແລ້ວກໍມີລຳທານໄຫຼຜ່ານ ເຫັນບໍ່? ສຸດຍອດເລີຍວິຖີຊີວິດ ຕ້ອງບອກເລີຍວ່າໜ້າຢູ່ ໜ້າຢູ່. ຕອນນີ້ເຮົາເອົາ ນີ້ຄືບ່ອນເກືອໝູເດີ ອັນນີ້ຄືເຂົາເອີ້ນຫຍັງວະ ເປັນລາງນະ ເປັນລາງໃສ່ສຳລັບໃຫ້ອາຫານໝູ. ເອົາລົດມາປະໄວ້ນີ້ ແລ້ວຊິໄປນອນປ່າ. ນີ້ ບໍ່ໄດ້ມານອນປ່າດົນແລ້ວ ໜ້າໜາວແບບນີ້ເໝາະແກ່ການນອນປ່າ ແລ້ວກໍຈະມີສັດເຕັມ. ເບິ່ງແມ ມີງົວ ມີໄກ່ ມີໝາ ມີແບ້ ມີໝູ ເຕັມ ເຫັນບໍ່ ເຫັນໝົດບໍ່? ສຸດຍອດເລີຍວິຖີຊີວິດ. ໂອ້ ອັນນີ້ຄືໝູ່ບ້ານກາງປ່າເລິກຂອງຈິງເລີຍທຸກຄົນເດີ. ເສັ້ນທາງກໍເຂົາເອົາຄົນແບບວ່າພໍແຕ່ວ່າມີອັນ ສາມາດເອົາລົດຈັກເຂົ້າມາໄດ້ຊື່ໆເນາະ ທີ່ເຫຼືອນັ້ນກໍຍ່າງເອົາ ໃຊ້ນີ້ແຫຼະຍ່າງ. ໄດ້ຍິນເຂົາວ່າເຂົ້າໄປໃນປ່າເລິກໆພຸ້ນຍັງມີອີກເດ້ທຸກຄົນ ແຕ່ວ່າເຮົາຍັງບໍ່ເຄີຍໄປ ລະບໍ່ຮູ້ ຖ້າບໍ່ມີຄົນພື້ນທີ່ພາໄປ ເຮົາບໍ່ຮູ້ຫັ້ນນະ. ໂອ້ ສຸດຍອດບັນຍາກາດ. ອັນນີ້ເອົາໄປເຮັດຫຍັງຮູ້ບໍ່? ກ່ອງສູບນີ້ ປືນລົມ. ສ່ວນຫຼາຍຜູ້ຄົນບໍ່ຄ່ອຍຈະຢູ່ເນາະ ຈະຢູ່ກໍສະເພາະຕອນກາງຄືນເທົ່ານັ້ນ ເພາະວ່າເຂົາຊິໄປຫາຢູ່ຫາກິນໃນປ່າກັນນະ. ກາງຄືນກໍອອກມານອນເນາະ. ນີ້ວິຖີຊີວິດຕ້ອງບອກວ່າ ໂອ້ ສຸດອະລັງການນະພີ່ນ້ອງເດີ. ຊີວິດທີ່ແບບວ່າຫຼາຍໆຄົນໂຫຍຫາ. ທີ່ຈິງແລ້ວຄົນເຮົາກໍສ່ຳນີ້ແຫຼະເນາະ ຄວາມສຸກ ເຮັດທຸກຢ່າງເພື່ອຄວາມສຸກເທົ່ານັ້ນ. ຈົນບາງທີເຮົາກໍຕາມຫາ ຄິດວ່າສິ່ງທີ່ດີກວ່ານະ ສຸດທ້າຍແລ້ວເຮົາມອງຂ້າມຈຸດທີ່ເຮົາມີ. ນີ້ ນ້ຳກໍຊິມາ ຊິແບບນີ້ເນາະ ເຂົາເອົາໄປ ມາຈາກນ້ຳຫ້ວຍ ເຢັນໆ ໂຕນີ້ສາມາດກິນໄດ້ເລີຍ ສະອາດກວ່ານ້ຳດື່ມ. ໂອ້ ເຫັນບໍ່? ບັນຍາກາດໂຄດດີ. ເຊື່ອວ່າຫຼາຍໆຄົນຢາກໃຊ້ຊີວິດແບບນີ້ ແຕ່ວ່າຍັງບໍ່ພ້ອມ ເງື່ອນໄຂຍັງບໍ່ພໍເນາະ ແລ້ວບາງທີກໍຕິດກັບດັກຂອງສັງຄົມ ບໍ່ສາມາດອອກຈາກຕົວກັບດັກຕົວນັ້ນໄດ້ເນາະ ກໍເລີຍວ່າຕ້ອງດີ້ນລົນຕໍ່ໄປ. ບໍ່ວ່າຈະຢູ່ໃສກໍແລ້ວແຕ່ເນາະ ເຮົາຈົ່ງພູມໃຈກັບສິ່ງທີ່ເຮົາເປັນນະ. ນີ້ ບໍ່ໝາຍຄວາມວ່າເຮົາຊິແນະນຳໃຫ້ທຸກຄົນມາໃຊ້ຊີວິດຢູ່ໃນພູຢູ່ໃນປ່າແບບນີ້ເດ້ ແຕ່ວ່າຂ້ອຍມອງວ່າອັນນີ້ຄືຄວາມສຸກນະ ຄວາມສຸກແບບທຳມະດາຂອງມະນຸດທົ່ວໄປເນາະ. ນີ້ ຢ່າງທີ່ຂ້ອຍບອກໄປຫັ້ນແຫຼະ ບາງທີເຮົາກໍພະຍາຍາມດີ້ນລົນ ໄຂວ່ຂວາ ສະແຫວງຫາສິ່ງທີ່ດີກວ່າ ໄປຢູ່ໃນເມາະໃນເມືອງເນາະ ໄປເສຍເວລາຫຼາຍສິບປີເນາະ. ສຸດທ້າຍເຮົາກໍມາຄົ້ນພົບທີຫຼັງວ່າ ສິ່ງທີ່ເຮົາມີຢູ່ ສິ່ງທີ່ເຮົາເປັນຢູ່ທຸກມື້ນີ້ ມັນກໍມີຄວາມສຸກຢູ່ແລ້ວນະ ທຸກຄົນເອີຍ. ສັດຈະທຳຂອງຄວາມສຸກ. ໂອ້ ບັນຍາກາດໜ້າຢູ່. I put ອັນນີ້ເນາະ. Put ທະຫານ ໃນກູ ມາ ຄຳສີ ຂອງການສັດທາເຈົ້າແມ່ຈ້າ ຄຳສີ ອຸລາວັນແຫຼະ. I see ແລ້ວກໍ I see. ໃນມໍເກີດເນາະ. ເມຍເກົ່າ ເມຍຜູ້ອັນຕາຍຫັ້ນນີ້ ລາວມີລູກຊາຍສາມຄົນເດ້ ຜູ້ໜຶ່ງເປັນອັນນາຍຄູຢູ່ອັນຕົງເລາະຫັ້ນນະ. ມາແຂນໝົດລາວດວຍ ລາວດວຍ. ມີໄກ່ຂາຍອະ ຊື້ໄກ່ໄປປີ້ງຕົວໜຶ່ງເນາະ. ມາ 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 ໂມຫຽງອະ ໄກ່ຜູ້ ມີຫຍັງຕົວຜູ້ ໄກ່ຜູ້ ມາໂຈຍ. ໝູນ້ອຍອະ ເປັນໝູນ້ອຍບໍ່? ມາ ເທີນາ ຍົວເຢພາມາ ສຸດເທີມກະດົວເລີຍ. ນີ້ ຈາກຈຸດນີ້ໄປ ເຮົາຕ້ອງຍ່າງຂຶ້ນໄປເດີທຸກຄົນນະ ເຮົາໄປກັບນາຍພານເຂົາ. ໂອ້ ບັນຍາກາດ ຟັງສຽງລົມ ລົມແຮງໆ ເພາະວ່າເນື່ອງຈາກວ່າຕົ້ນໄມ້ສູງ ກໍໃບໄມ້ປິວຈິວຈິວຈິວ ເຫັນບໍ່? ທ້ອງຟ້າແຈ່ມໃສ ຄືແຕ່ວ່າຝົນຊິຕົກນັ້ນແຫຼະເມື່ອກີ້ ແຕ່ວ່າຕອນນີ້ມັນແຈ້ງລະ. ນີ້ ຈາກອັນເທິງໄປຊົມໝູ່ບ້ານ ໄດ້ຍິນສຽງໄກ່ຂັນ ສຸດສ່ຳນີ້ແຫຼະຊີວິດ. ໂອ້ ບໍ່ໄດ້ເຂົ້າປ່າມາດົນແລ້ວ ກໍເວລາຂຶ້ນພູແບບນີ້ ຫົວເຂົ່າລອຍບໍ່ໄຫວ. ເກັບລະ ເຫັນບໍ່ ນີ້ຄືຮ່ອງຮອຍຂອງສັດປ່າກິນ. ໝາກຫຍັງ ເບິ່ງໄປສັງເກດແລ້ວລັກສະນະຄ້າຍຄືໝາກຄໍ່ ແຕ່ບໍ່ແມ່ນເນາະ ຕົ້ນຂອງມັນຄ່ອນຂ້າງສູງເລີຍລະ. ນີ້ຄືຮ່າງເກົ່າທີ່ນາຍພານເຂົາມານອນເນາະ ຢູ່ໃຈກາງພູສູງໆເລີຍ. ຕອນນີ້ເດີນເທົ້າມາປະມານຊົ່ວໂມງກວ່າແລ້ວ ຍັງບໍ່ເຖິງເປົ້າໝາຍເທື່ອ. ອັນໂລໂລ ສຸດຍອດ. ໂອເຄທຸກຄົນ ອັນນີ້ກໍຈະເປັນຄລິບບຸກປ່າ ບຸກບ້ານ ບຸກໝູ່ບ້ານກາງປ່າເນາະ. ອັນນີ້ເປັນຄັ້ງແລກຂອງເຮົາເລີຍ. ຖ້າຜູ້ໃດມັກຄລິບແບບນີ້ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍໄວ້ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນເນາະ. ຕໍ່ໄປເຮົາຊິພະຍາຍາມເຮັດຄລິບໃຫ້ FC ໄດ້ເບິ່ງກັນເດີທຸກຄົນເດີ. ໂອເຄ ໄວ້ເຈີກັນໃນ EP ຕໍ່ໆໄປ ເພາະວ່າເຮົາຊິໄປເລາະປ່າ ຊິໄປຜະຈົນໄພໃນປ່າເລິກກັນ. ເຫັນແລ້ວ ຢ່າງທີ່ເຫັນທາງຫຼັງ ເຫັນບໍ່? ຕົ້ນໄມ້ເປັນຮ້ອຍໆປີ.